ຄັນແມ່ນຈົບຢູ່ນີ້ນີ້ ເຮັດແນວໃດກໍຈ້າງວົງດົນຕີແກ້ວໂຊກໄຊມາເລີຍລະຂ້ອຍ. ເກັບກະປ໋ອງຄືເກົ່າ ສະໝັກບ້ານຈົນຄ່ຳອີກຂ້ອຍ. ເຮັດແນວໃດເກາະ? ໄປແຕ່ງງານແລ້ວຂ້ອຍສະໝັກເຈົ້າອີກ ເຈົ້າເປັນຜູ້ຫາຜົວ. ໂອ້ ເອົາແນວນັ້ນບໍ? ສະແດງວ່າໄດ້ເປັນພໍ່ລ່າມໄດ໋ນີ້ເນາະ. ວ່າທັງສາດທັງໝອນເລີຍໄດ໋ນີ້ເນາະ. ອໍ ໃສ່ເທົ່າໃດນະ? ສົມມຸດວ່າຕອບມານະ ຕອບສາດກັບໝອນນະ ຊິໃຫ້ໃສ່ເທົ່າໃດບາດນີ້? ໃສ່ຫຼາຍໆ ຫຼາຍໆເລີຍ. ເອົາ ມາ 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 ມາຂາຍໃຫ້ອ້າຍແມ່. ໂອ້ ເຮັດໃຫ້ຊິໄດ້ກິນລະບາດນີ້. ເອົາໝົດເລີຍ ເຂົາບໍ່ຂາຍໃຫ້. ເອົາເດີ ເອົາ ຢາຍເຂົ້າຕົ້ມ ເອົາເດີ ໃຫ້ເຂົາອອກໄປຂາຍ ຂາຍໄປເດີ. ເອົາແລ້ວອອກເດີ ເອົາແລ້ວອອກເດີ. ໃຫ້ເອົາແລ້ວອອກ ໃຫ້ເອົາແລ້ວອອກ. ແລ້ວແລ້ວ ອ້າວ ບາດນີ້ ປິດ ວາວ ວາວ ປິດ ປິດ ຈົບຂ່າວ ຈົບຂ່າວຊາວກະສິກອນ ແມ່ນຢູ່ບໍ່ເຮີ? ຈົບຂ່າວຊາວກະສິກອນ ຄືນ້ອງກິນນີ້ຊິມີຢູ່ສອງສວນເນາະ ສວນຍັງມີອີກຕອນໜຶ່ງອີກໄດ໋ພີ່ນ້ອງເອີຍ ສວນຕອນນັ້ນກໍຈະເປັນຕອນນ້ອຍໆ ອີກຕອນໜຶ່ງອີກ ພາໄປເບິ່ງໜ່ອຍໄປ ພາໄປດູໜ່ອຍ ພາໄປດູ ໂອ້ ໂອ້ ຮູ້ສຶກຫິວ ຫິວເຂົ້າລະ ຢາກກິນປີ້ງແບ້ລະ ຢາກກິນແຮງ ຫຼຽວ ມື້ນີ້ມາດູສວນ ດູສວນນ້ອງກິນນາລີ ພີ່ນ້ອງກະຝາກໜ່ອຍເດີ ຝາກເພຈນ້ອງກິນນາລີໜ່ອຍເດີ ນ້ອງກິນຍິ້ມຫວານ ໂອ້ ເທື່ອໜ້າຊິໄດ້ໃສ່ນ້ອງກິນຂີ້ດື້ເອົາລະ ໃນຊ່ອງເພິ່ນມີແຕ່ເຕັ້ນສວຍຢ່າງດຽວເລີຍ. ກໍເຂົ້າໄປສ່ອງເບິ່ງເດີພີ່ນ້ອງເດີ ເຂົ້າໄປສ່ອງແລ້ວ ຖ້າສ່ອງແລ້ວກໍຢ່າລືມກົດເຂົ້າໄປຕິດຕາມນ້ອງເພິ່ນນຳ ເພາະວ່າກໍຊິເປັນອີກໜຶ່ງຊ່ອງທາງທີ່ຈະເປັນການສະໜັບສະໜູນນ້ອງກິນນາລີອີກຊ່ອງທາງໜຶ່ງເນາະ ກໍເພື່ອໃຫ້ເພິ່ນມີລາຍຮັບ ພໍໄດ້ເຕີມບັດຊື້ເຂົ້າແປ້ງໃຫ້ໜ້າຂາວໆ ເພື່ອຈະມາໃຫ້ FC ໄດ້ເບິ່ງໄດ້ແຍງເລື້ອຍໆຫັ້ນນະ. ແມ່ນໃຜນໍ ແມ່ນໃຜນໍ ແມ່ນໃຜນໍມາ ອັນນີ້ກໍຄືປ້ານ້ອງກິນນາລີ. ໄປເສີຍນີ້ ໄປເສີຍມາ ມາແຕ່ສວນຕົວນັ້ນ. ອໍ ສວນຕົວນັ້ນ. ເອົ້າ ມີສວນຕົວນັ້ນອີກບໍ? ມີແຫຼະ. ເອົາ ສວນທາງເຂົ້າຫັ້ນບໍ? ແມ່ນແຫຼະ. ເອົາ ຍ່າງລອດກັນໄດ້ຫວາ? ໄດ້. ໄປ ຖ້າເຮົາປິດຊະປະ ປິດແລ້ວ ຖ້າເຮົາຊວນຫຼານລາວໄປພຸ້ນໄປ ເຮົາບໍ່ຕ້ອງຫົດໃຫ້ແລ້ວດອກ. ຫົດໃຫ້ແລ້ວກ່ອນແຫຼະ ບໍ່ ພາປິດໄປຊິເດີ. ໂອ້ຍ ຫົດມັນລະມ່ວນນະຫາ. ມ່ວນຢູ່ຊິໄດ໋ ຍາມຂາຍຜູ້ມ່ວນນະ ຕອນຍາມຫົດນີ້ບໍ່ມ່ວນດອກ. ໂອ້ ສວນອັນນີ້ລະຄົບສຸດເລີຍເນາະ. ຄົບສຸດ. ທັງໜອງປາກະຢູ່ນີ້ ໜອງຜັກກະຢູ່ນີ້ ຜັກກະຢູ່ນີ້ ພີ່ນ້ອງເອີຍ ແລ້ວກະເປັນອ່າງເກັບນ້ຳໄດ້ອີກ. ສົມບູນແບບ ແມ່ນ ໃຊ້ໂຊລາ ໂຊລານີ້ເຮົາຊື້ເອງບໍ່? ເຮົາລົງທຶນເອງບໍ່? ໂອ້ ໂຄງການ ໂຄງການເຂົາໃຫ້. ອໍ ຄືຈົບແທ້. ຈົບ ຈົບຄືເຂົ້າປ່ານີ້ແຫຼະເນາະ. ຈົບແຮງແທ້. ໂຊລາເພິ່ນຕິດຕັ້ງໃຫ້ເລີຍເດ້ພີ່ນ້ອງເອີຍ. ລະບົບນີ້ຖືວ່າໃຊ້ເບຣກເກີ. ແລ້ວອັນນ່າ ໝໍ້ເກັບໄຟມັນຢູ່ໃສ? ມີໝໍ້ເກັບໄຟ. ອໍ ໃຊ້ອັນນີ້ລະແລ່ນ ແມ່ນອັນຕໍ່ລົງໃສ່ໄດເລີຍ. ໃຊ້ສະເພາະແຕ່ໄດແມ່ນບໍ່ນີ້? ໂອ້ ໄດ້ອີກແລ້ວ ບໍ່? ເບິ່ງສວນເພິ່ນ ໃຫຍ່ສົມຄວນເລີຍເດ້. ປີໜຶ່ງກະໄດ້ຂາຍ ບໍ່ແມ່ນຂອງງ່າຍເດ້ນີ້ເດ້ ລະບົບນີ້. ບໍ່ແມ່ນ AI ຕິນີ້ ບໍ່ແມ່ນ AI ເນາະ ຂອງແທ້ ຂອງແທ້ ຂອງແທ້ໆ ສວນນ້ອງກິນນາລີ. ເອົ້າ ຕ້ອງການຮັບສະໝັກຄົນສວນເດີ ຜູ້ໃດທີ່ຕ້ອງການຢາກມາເປັນຄົນສວນໃຫ້ກັບຄົນງາມ ໃຫ້ມາ ເອົ້າ ເບິ່ງ ສວນອີກສວນໜຶ່ງ. ໂອ້ ຍັງມີອີກສວນໜຶ່ງ. ໂອ້ ຫຼາຍແທ້ໄດ໋ ສວນເພິ່ນໄດ໋. ຄັນຊິເວົ້າລະ ຄັນໄດ້ເຂີຍມານີ້ແຈບ ມີແຕ່ວຽກ. ບໍ່ແລ້ວ ເຂີຍມາບໍ່ເຊື່ອ ເຂີຍ ປ່າຂາຍໜ້ານັ້ນແຫຼະ ເນາະ ຂາຍໜ້າຂາຍສວນບໍ? ເອົາກິນເບິດແລ້ວກໍແຍກທາງ ກິນມູນເບິດ ກິນມູນພໍ່ເຖົ້າເບິດແລ້ວແຍກທາງ. ເອົາ ດຽວໄປເບິ່ງອີກສວນໜຶ່ງຂອງເພິ່ນ ອີກສວນໜຶ່ງນີ້ກໍບໍ່ແມ່ນທຳມະດາເດ້ພີ່ນ້ອງເອີຍ. ໂອ້ໂຫ ແຖວນີ້ມີແຕ່ລົມບໍ່ໄດ້ຄົບ ມີແຕ່ລົມ. ໂອ້ ໜາວໆ ແບບຊີ້ ມີ ເຮັດອັນນ່າ ເຮັດເຂົ້າຈີ່ກິນກໍຄັກຢູ່ໄດ໋ນີ້ໄດ໋. ຈີ່ເຂົ້າກິນ. ໂອ້ ທາງພີ້ກໍມີອັນໜອງປາອີກຫວານ້ອງກິນ. ເບິ່ງແດ່ ມີໜອງອີກ. ນ້ຳຍັງໄຫຼ ນີ້ ເອົານ້ຳມາແຕ່ໃສໂຕນີ້? ອໍ ມີໜອງອີ່ຫຼີເດ້. ໂອ້ ໜອງໂຕນີ້ກໍຈົກລ້ຽງປາພ້ອມບໍ່ນີ້? ເຄີຍດູດຢູ່ບໍ່? ເຄີຍດູດໃຫ້ແຫ້ງແລ້ວກິນຢູ່ບໍ່? ອໍ ໜອງປານີ້ເນາະ ໜອງເຈົ້າລະໂຕນັ້ນ. ໂອ້ ໜອງບັກໃຫຍ່ໜຶ່ງເພິ່ນຈົກເອົາ. ບໍ່ເຂົ້າໄດ້ ມາສ່ອງເບິ່ງຊື່ໆ ໄດ້. ບ່ອນເກົ່າກໍບໍ່ຍາກ. ຊອມເບິ່ງຢູ່ເດີຈ້າ. ຄັກງາມແລ້ວນີ້ໄດ໋. ໂອ້ ລະປູກອັນນັ້ນລະເນາະ. ໂອ້ ໂອ້ ແນວປາກໍງາມເລີຍ ຄົນກໍງາມ. ໂອ້ ອັນສວນໂຕໜຶ່ງອີກຢູ່ພຸ້ນອີກແມ່ນບໍ່? ທາງອອກອີກແມ່ນບໍ່? ລວດດຽວເລີຍເດ້. ໂອ້ຍ ຢູ່ພຸ້ນແຮງງາມ. ເອົາ ກວ້າງເນາະ ກວ້າງ ກວ້າງ ກວ້າງ. ເສດຖະກິດພໍພຽງແບບຊີ້ລະພີ່ນ້ອງເອີຍ. ເອົາ ປາ ຕໍ່ໄປບາດນີ້ ໄດ້ລະ ໄດ້ເບິ່ງຮົ້ວເບິ່ງສວນ. ໂອ້ ບໍ່ໜ້າເຊື່ອວ່າຄົນງາມໆ ແບບຊີ້ກໍເປັນຊາວສວນເນາະ. ກໍເຮັດໄຮ່ເຮັດນາຄັກແນ່ໄດ໋. ເຮັດແນວໃດເລັບຊິບໍ່ດຳບໍ? Three, two, one. ເອົາ ພີ່ນ້ອງ ຫຼັງຈາກທີ່ພວກເຮົາໄປເບິ່ງຮົ້ວເບິ່ງສວນ ເບິ່ງໄຮ່ເບິ່ງນາ ເບິ່ງຜັກເບິ່ງໝີ່ ຄັນຊິເວົ້າເບິ່ງຫຍ້າ ຫຍ້າບໍ່ມີລະ ເພິ່ນສຽບ ໄປ. ໂອ້ ຂ້າມນີ້ບາດນີ້ ເອົາ ຕົກຂົວບໍ່? ເອົາຄອນເທັນຕົກຂົວບໍ່? ຢ່າລະ ໄປໆ ກັບ ກັບ ບາຍບາຍ. 70-80 ປີປະມານນີ້ນະ. ສ່ຳນັ້ນນະ. ວ້າວ ພໍ່ເຖົ້າແກ້ວດັງມາຮອດພີ້ເນາະ ພໍ່ເຖົ້າແກ້ວ. ດັງແລ້ວພໍ່ເຖົ້າແກ້ວ. ເຮັດໃຫ້ຈະຮູ້ບໍ່ພໍ່ເຖົ້າແກ້ວ? ຮູ້ນະ ຮູ້ນຳບ່າວຈຽງຄຳຫັ້ນແຫຼະ. ໄປທາງໃດກັນເນາະ? ບ່າວຈຽງຄຳດັງ. ບໍ່ໄດ້ພາມາເບິ່ງນ້ອງກິນ ລອງເບິ່ງເນາະ. ລາງເທື່ອກໍນ້ອງກິນມັກນະ. ໂອ້ຍ ລາງເທື່ອນ້ອງກິນມັກນະແບບນັ້ນນະ. ເພິ່ນຢາກໄດ້ແບບນັ້ນ ເນາະ. ຄັນພາມາຈະໃຫ້ມາບໍ່? ຮະ? ຄັນພາມາຈະໃຫ້ມາບໍ່? ພາພໍ່ເຖົ້າແກ້ວມາຫາ. ແກ້ວມາໂລດແຫຼະ. ມາເພາະວ່າລະຫວ່າງປ້າກັບຫຼານຊິເລືອກຜູ້ໃດ? ແມ່ນແຫຼະ. ຈັກເພິ່ນຊິເລືອກໃຜລະເດີ. ໃຫ້ເພິ່ນເລືອກເອົາແຫຼະ. ໃຫ້ເພິ່ນເລືອກເອົາເລີຍ ໃຫ້ເພິ່ນມີສິດເລືອກ. ມີສິດໃຫ້ລາວເລືອກອີກ. ໃຫ້ລາວເລືອກອີກແຫຼະ. ໃຫ້ພໍ່ເຖົ້າແກ້ວມີສິດເລືອກ ລອງເບິ່ງ. ມີສິດເລືອກແຫຼະ. ລອງເບິ່ງເນາະ ບາງເທື່ອເວົ້າບໍ່ສ້າງໄດ໋ ບາງເທື່ອປ້າກັບໝານກໍມີເດ້ນີ້ ເນາະ. ເອົາ ພໍ່ເຖົ້າແກ້ວເອີຍ ດຽວຊິພາມາເບິ່ງເດີ ລະຫວ່າງປ້າກັບຫຼານ ພໍ່ເຖົ້າແກ້ວຊິເລືອກໃຜ. ປ້າ ຄັນພໍ່ເຖົ້າແກ້ວເລືອກອີ່ຫຼີລະຈັກຫຍຸ້ງເນາະ ແຕ່ເຮົານີ້ແຫຼະຫຍຸ້ງອີ່ຫຼີ ວ່າເລືອກປ້ານີ້ແຫຼະ ໂອ້ ເສັດເລີຍບາດນີ້. ແຕ່ເຮົາໄດ້ມາແລ້ວເວີຍ. ໃຫ້ລາວຈັດງານໂລດແຫຼະ ເຮັດດອງແລ້ວກໍ ຄັນແມ່ນຈົບຢູ່ນີ້ນີ້ ເຮັດແນວໃດກໍຈ້າງວົງດົນຕີແກ້ວໂຊກໄຊມາເລີຍລະຂ້ອຍ. ເກັບກະປ໋ອງຄືເກົ່າ. ຊິມາບ່າວຈຽງຄຳອີກຂ້ອຍ. ເຮັດແນວໃດເກາະ? ໄປແຕ່ງງານແລ້ວຂ້ອຍຊິມາສະໝັກເຈົ້າອີກ ເຈົ້າເປັນຜູ້ຫາຜົວ. ເອົາແນວນັ້ນບໍ? ສະແດງວ່າໄດ້ເປັນພໍ່ລ່າມໄດ໋ນີ້ເນາະ. ວ່າທັງສາດທັງໝອນໄດ໋ນີ້ເນາະ. ອໍ ໃສ່ເທົ່າໃດນະ? ສົມມຸດວ່າຕອບມານະ ຕອບສາດກັບໝອນນະ ຊິໃຫ້ໃສ່ເທົ່າໃດບາດນີ້? ໃສ່ຫຼາຍໆເລີຍ. ເອົາ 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 ປາດໂທ້ ພີ່ນ້ອງເອີຍ. ກໍຮັບ ເອົາ ແຫຼະ ຮັບລອງເບິ່ງເດີ ວົງດົນຕີແກ້ວໂຊກໄຊໄດ້ມາແທ້ໆ. ມາແທ້ໆ. ຄັນພໍ່ເຖົ້າແກ້ວເລືອກອັນປ້ານ້ອງກິນນີ້ ແກ້ວໂຊກໄຊແທ້ໆລະ. ເປັນເຈົ້າກົກເຈົ້າເຫຼົ້າ ດອງນີ້ນີ້ ບໍ່ແມ່ນລ້ຽງເບຍໃດ ໃຫ້ຊື້ເບຍກິນເອງ. ແມ່ນ. ຜູ້ໃດທີ່ມາຊື້ເບຍກິນເອງ. ແມ່ນ ໃຜມາແລ້ວຊື້ເອົາ. ແມ່ນໆໆໆ ເອົາ ລອງເບິ່ງ. ອາຍຸຫຼາຍປີແລ້ວ ຜູ້ສາວກໍອາຍຸຫຼາຍປີແລ້ວ. ແມ່ນໆ. ເອົາ ບາດນີ້ດຽວບ່າວຕຽງຊິໄດ້ລ່ຳລາພາຈາກກ່ອນ ຕຽມຊິໄປບົວລະພາພຸ້ນແຫຼະ. ໄປບົວລະພາ ແມ່ນ ໄປບົວລະພາກ່ອນເດີ ນ້ອງກິນເດີ ອ້າຍໄປກ່ອນເດີ. ເອົາ ສະບາຍດີເດີ ໄປກ່ອນ ບາຍບາຍ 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 ລະບາຍບາຍ ບາຍບາຍ ອ້າຍໄປແລ້ວກ່ອນເດີນ້ອງເອີຍ ກະປູດຳ. ຮະ ຊື່ຫຍັງຈະ? ມິນຕາ. ບໍ່ແມ່ນນະ ກະປູດຳ. ກະປູໜ້ານ້ອງຊາຍ. ມິນຕາ ບອກເດ ມິນຕຣາ. ນ້ອງກິນແຕ່ງງານໄປກັບຜູ້ນີ້ແຫຼະ ມາຖ່າຍຜູ້ນີ້ຕໍ່ເລີຍ. ຜູ້ນີ້ເປັນນາງເອກແທນເລີຍ. ໂອເຄ ຊ້ອມໄວ້ ໂອເຄ I love you. ໄປບັດນີ້ເຈົ້າເດີ ອ້າຍໄປກ່ອນເດີ ນ້ອງກິນເດີ. ເອົາ ຢ່າລືມໂພສຄລິບເດີ ໂພສຄລິບ ໂພສຄລິບ. ນີ້ ມີຫຍັງກໍຖ່າຍຄລິບກັບນ້ອງກໍໄດ້ ບໍ່ກິນກໍໄດ້ດອກ. ໄປພີ່ນ້ອງ ເດີນທາງຕໍ່ ເປົ້າໝາຍຂອງເຮົາບົວລະພາ ແຕ່ວ່າຈັກຊິຮອດໃສ ບາງເທື່ອກໍແວະ ດຽວໄປແວະຮ້ານປີ້ງ ຮ້ານປີ້ງແບ້ ຮ້ານປີ້ງແບ້ຕົ້ນຄູນ. ຕອນນີ້ເພິ່ນຖ້າລະ ນັດເພິ່ນ 5 ໂມງເຄິ່ງຫາ 6 ໂມງ ແຕ່ຕອນນີ້ນີ້ກະໜ້າຈະໃກ້ຊິຮອດ 6 ໂມງແລ້ວເນາະ. ຫິວລະ ຫິວເຂົ້າລະ. ໄປ ໄປພີ່ນ້ອງ ມື້ຄືນນີ້ມານອນຫຼັບຢູ່ເມືອງບົວລະພາ. ຕອນນີ້ເຮົາກຳລັງຈະເຂົ້າໄປບ້ານໜອງປີງເນາະ. ຕອນນີ້ເຮົາກຳລັງຮອດບ້ານຍາແວດ. ບ້ານນີ້ກະຊິມີທາງແວະເຂົ້າໄປ ນີ້ໄປທັບລາວ ນີ້ທັບລາວນີ້ ບໍ່ຮູ້ວ່າເສັ້ນທາງດີແລ້ວຫຼືບໍ່ເນາະ. ຕອນບ່າວຕຽງຄຳໄປຫັ້ນຍັງຍາກຢູ່ ບ້ານທັບລາວ. ຫຼາຍໝູ່ບ້ານເນາະ ໄປທາງທັບລາວນີ້ກໍໄດ້. ເສັ້ນທາງມຸ່ງໜ້າໄປໜອງປີງນີ້ກໍຈະມີແຫຼ່ງທ່ອງທ່ຽວທີ່ສຳຄັນ ນັ້ນກໍຄື ຖ້ຳນ້ຳລອດເຊບັ້ງໄຟ ທີ່ເປັນຖ້ຳທີ່ຍາວທີ່ສຸດຢູ່ໃນແຂວງຄຳມ່ວນຂອງພວກເຮົາເນາະ. ແລ້ວກະມີນັກທ່ອງທ່ຽວທີ່ມັກເຂົ້າໄປລ່ອງເຮືອຜະຈົນໄພຢູ່ໃນຖ້ຳຫັ້ນ. ນອກຈາກນັ້ນແລ້ວກໍຍັງມີນ້ຳຕົກຕາດສຽງລືເນາະ ທີ່ເປັນກະແສນິຍົມໃນຊ່ວງນີ້. ທ່ານໃດທີ່ເດີນທາງມາບົວລະພາກະພາດບໍ່ໄດ້ ກໍຄືສະຖານທີ່ທ່ອງທ່ຽວສອງແຫຼ່ງນີ້ແຫຼະ. ທີ່ຈິງກໍຍັງມີຫຼາຍໆເດ້ພີ່ນ້ອງ ທີ່ເພິ່ນຍັງບໍ່ທັນໄດ້ປະກາດເປັນຈຸດທ່ອງທ່ຽວເນາະ. ແຕ່ມື້ນີ້ເຮົາຊິໄປເບິ່ງວິຖີຊີວິດພີ່ນ້ອງບ້ານໜອງປີງ. ບ່າວຕຽງຍັງບໍ່ທັນໄດ້ເຄີຍເຂົ້າຈັກເທື່ອ. ດຽວ FC ບ່າວຕຽງກໍຊິໄດ້ເຫັນພ້ອມໆກັບບ່າວຕຽງຄຳນາກາຍເລີຍເນາະ. ໜອງປີງໄປທາງໃດລະ? ບ້ານໜອງປີງ ໄປທາງນີ້ລະ. ຍັງໄກບໍ່? ບໍ່ໄກປານໃດ. ບໍ່ໄກປານໃດ. ມັນມີທາງສາມແຍກຢູ່ ແລ້ວກໍລ້ຽວໄປທາງນີ້ ທາງຂວາ. ທາງຂວາມື. ທາງຂວາມືລະໄປໃສເກາະ? ໄປໜອງປີງ. ຖ້າໄປຖ້ຳ. ອໍ ໄປຖ້ຳ. ໂອ້ ເຄີຍເຂົ້າຢູ່ບໍ່? ຊື່ເລີຍລະ ໄປ ບ້ານ ບ້ານໜອງປີງກັບນັກຂະໂຍມ. ໂອ້ ນ້ອງເຄີຍເຂົ້າໄປແລ້ວບໍ່ຖ້ຳ? ເຄີຍ. ເຄີຍ. ງາມບໍ່? ງາມ. ເຈົ້າຫັ້ນນະງາມບໍ່? ນ້ອງຊື່ອີ່ຫຍັງລະ? ນ້ອງຊື່ອີ່ຫຍັງ? ຊື່ນ້ອຍ. ຊື່ນ້ອຍ ບໍ່ໃຫຍ່ເນາະ. ຢູ່ບ້ານນີ້ບໍ່? ແມ່ນ. ບ້ານຫຍັງອັນນີ້? ບ້ານຍາແວດ. ເອົາ ບ້ານຍາແວດ. ອໍ ທາງເຂົ້າໄປທັບລາວທາງນັ້ນເນາະ ຍາແວດ. ສາວຍາແວດຫຼາຍບໍ່? ຫຼາຍ. ຫຼາຍເນາະ. ເຫັນແຕ່ເຈົ້າຜູ້ດຽວ. ເອົ້າ ເຂົາໄປໝົດແລ້ວ. ເຂົາໄປໃສ? ໄປຫຼິ້ນ. ໄປຫຼິ້ນ ບໍ່ໄດ້ໄປໄຮ່ບໍ່? ບໍ່ໄດ້ອອກໄປງານບໍ່? ມື້ແລງໄປເດີ. ເອົາ ໄປກັນເດີ ບາຍບາຍ. ໄປພີ່ນ້ອງ ເດີນທາງໄປພຸ້ນລະ ເຮົາຊິໄປບ້ານໜອງປີງຊະ ເປົ້າໝາຍເຮົາບ້ານໜອງປີງ. ເຮົາຊິໄປເບິ່ງວິຖີຊີວິດ ຫຼືວ່າເຮືອນຊານບ້ານໜອງປີງເນາະ ຈາກທີ່ເພິ່ນຄົ້ນພົບຄັ້ງແລກກັບປັດຈຸບັນນີ້ແຕກຕ່າງກັນສ່ຳໃດ. ດຽວໄປເບິ່ງນຳກັນພີ່ນ້ອງເອີຍ. ໂອ້ ສຽງເພງເພິ່ນລ້ຽງແສງພີ່ນ້ອງເອີຍ. ໂອ້ ເອົ້າ ຄືໄດ້ຍິນສຽງວະ. ສະບາຍດີໄວລຸ້ນ ເພິ່ນເຮັດຫຍັງ? ຮະ? ເພິ່ນເຮັດຫຍັງ? ເອົາລົດດິນ. ບໍ່ ເພິ່ນເຮັດຫຍັງອັນນີ້ຫະ? ເພິ່ນເຮັດຫຍັງຢູ່ໃນ? ລ້ຽງແສງ. ລ້ຽງແສງ. ບໍ່ເຂົ້າໄປບໍ? ຮະ? ເຄີຍເຫັນແຕ່ ເຄີຍເຫັນຢູ່. ເພິ່ນເຮັດແລ້ວລະບໍ່ນີ້? ວ້າໂທ້ ຄົນມາຫຼາຍສົມຄວນເລີຍເດ້ພີ່ນ້ອງເອີຍ. ໄປ ດຽວເຮົາເຂົ້າໄປເບິ່ງ. ເພິ່ນລ້ຽງແສງກໍຄືລ້ຽງຜີເມືອງຫັ້ນແຫຼະ. ຖືວ່າເປັນງານປະເພນີປະຈຳໝູ່ບ້ານເລີຍເນາະ. ທຸກປີລະ. ດຽວໄປເບິ່ງສະຖານທີ່ ຈຸດທີ່ເຂົາເຈົ້າລ້ຽງແສງ. ມີ ມີຄົນຮູ້ຈັກເຮົາຢູ່ບໍ່ນີ້? ໄປເບິ່ງດູ. ໂອ້ ໂອ້ ຈຸດນີ້ເນາະ ເຂົາເຈົ້າລ້ຽງແສງເນາະ. ຮີດຄອງໜ້າຈະແລ້ວແລ້ວເນາະນີ້. ໂອ້ ຄົນເຕັມເລີຍ. ສະບາຍດີ. ໂອ້ ບໍ່ ແລ້ວແລ້ວບໍ່ ອັນພິທີ? ຍັງບໍ່? ຍັງ ຍັງ. ຍັງບໍ່ແລ້ວຮີດເນາະ. ຍັງຂັ້ນຕອນອີ່ຫຍັງແນ່ນີ້? ຄືວ່າເປີດຕູ້ແລ້ວຫັ້ນນະ. ແລ້ວແຕ່ບອກພີ້ແລ້ວເນາະ. ອໍ ເອົານີ້ ດຽວມາເບິ່ງພີ່ນ້ອງ. ໂອ້ ຈະມີເຫຼົ້າໄຫນຳເລີຍ. ສະບາຍດີ ສະບາຍດີ. ໂດຍ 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 ໂດຍ. ໂອ້ ນີ້ເນາະ. ໂດຍ ສະບາຍດີ ສະບາຍດີ. ໂອ້ ຈຸດນີ້ເນາະ ບ່ອນລ້ຽງແສງຫັ້ນເນາະ. ແມ່ນໆໆໆ. ໂອ້ ລ້ຽງ ບ່ອນລ້ຽງແສງແລ້ວນີ້. ໂອ້ ລ້ຽງແສງນີ້ລ້ຽງ ແຕ່ລະປີບໍ່ເຄີຍຄອບເດ້. ອໍ ແຕ່ລະປີ ແມ່ນ ເຄີຍຄອບ ເຄີຍຄອບນະ. ຄົນເຂົາທຳເຂົາຮູ້ກໍແມ່ນຄອບກ່ອນຈະໄດ້ເຂົ້າ. ໂອ້ ມາທ່ອງທ່ຽວກໍໄດ້ຄອບກ່ອນຈະໄດ້ເຂົ້າ. ໂດຍ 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 ໂດຍ. ມັນເປັນຈັ່ງຊັ້ນນະ ເຮັດບໍ່ຄອບບໍ່ລາເພິ່ນກໍເຂົ້າບໍ່ໄດ້ເດ້. ອໍ ມັນເພາະວ່າແຕ່ດຶກຈຳບັນມາ ແຕ່ລຸ້ນໂບຮານ ລຸ້ນເກົ່າເທົ່າເດີມ. ເຮົາກໍຕ້ອງໄດ້ຄອບເນາະ. ໂດຍ ໂດຍ ໂດຍ. ຄອບນີ້ປົກກະຕິນີ້ແມ່ນເດືອນໃດ? ມື້ ເດືອນ ແຕ່ຂ້ອຍລະເອີ້ນເດືອນ 12 ເຈົ້າເອີ້ນເດືອນ 11. ອໍ ເປັນເດືອນ 12 ວັນທີເທົ່າໃດມື້ນີ້? ວັນທີ 20 29 29 ແມ່ນ ໂດຍ ໂດຍ. ແລ້ວເຄີຍເຮັດທຸກປີ ວັນທີ 29 ລະເຮັດ. ໂອ້ ທຸກໆວັນທີ 29. ໂດຍ. ເດືອນ 10 ເດືອນ 11 ເດືອນ 11 ເຈົ້າ. ເດືອນ 11 ສາກົນ ສາກົນ ແລະ ເດືອນ 12 ລາວ ເດືອນລາວ. ມັນເປັນຈັ່ງຊັ້ນເດ້ ຈັ່ງໄດ້ ມີອີ່ຫຍັງແດ່ປະກອບສ່ວນຢູ່ໃນພິທີ? ມີເຂົ້າຕົ້ມ ເຂົ້າໜົມ ເຂົ້າຫວານ ມີສິ້ນ ມີແພ ມີທຽນ ແລ້ວກະມີໄກ່ ໄກ່ແປດໂຕ. ໂອ້ ໄກ່ແປດໂຕ ແລ້ວເຂົ້າກໍ ເຂົ້າສອດ 3 ຕິບ ມີຜ້າຫວານ ກ້ວຍ ອ້ອຍ. ໂດຍ ໂດຍ ໂດຍ. ມີກະຍຸງ ກະຫຍັງ ທຽນ ມີເຂົ້າຕົ້ມ ເຂົ້າໜົມ ກະເຫຼົ້າໄຫເນາະ. ເຫຼົ້າໄຫ ຂາດບໍ່ໄດ້ເນາະ. ແປດໄຫ. ໂອ້ ເຫຼົ້າໄຫ ຖືວ່າຮີດແປດ. ແມ່ນ. ທຸກຢ່າງແປດ. ແປດ ແປດ ໄກ່ກະແປດ ໄກ່ກະແປດ. ໄກ່ແປດໂຕ ເຫຼົ້າແປດໄຫ. ແລ້ວກະເຂົ້າຕົ້ມແປດໂຄມຢູ່ຫັ້ນ. ອໍ ແຕ່ເຫຼືອຫັ້ນກະແຍກຍ້າຍໃຫ້ອ້າຍນ້ອງພໍ່ແມ່ປະຊາຊົນນີ້ແຫຼະ. ໂດຍ ໂດຍ ໂດຍ. ຢູ່ໃນບ້ານເຮົານີ້ບໍ? ໂດຍ. ສ່ວນຫຼາຍແມ່ນມີແຕ່ປະຊາຊົນໃນບ້ານເຮົາມາລ້ຽງແສງ. ປະຊາຊົນໃນບ້ານມາເຄີຍເຮັດຢູ່ນີ້. ເຂດນອກແດ່ເນາະ. ແລ້ວກະພວກອັນເຂດນອກມາຫຼິ້ນມາຊົມນີ້ກະ ເຂົາກໍມາຫຼິ້ນມາຊົມແບບນີ້. ແຕ່ລະປີເຂົາຈະເບິ່ງມາ ມາເບິ່ງວ່າງານບ້ານນີ້ມັນມີແນວໃດ ກິດຈະກຳເປັນຈັ່ງໃດ. ໂດຍ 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 ໂດຍ. ແຕ່ມັນເປັນແບບນີ້ແຫຼະ ຊັ້ນເລີຍ ຄູ່ປີເຄີຍເຮັດແບບນີ້. ຍັງຮີດຫຍັງແດ່ນີ້? ລ້ຽງແສງ. ອັນທີແລກແຫຼະຄອບເພິ່ນແລ້ວແມ່ນບໍ່? ເອີ້ນໃສ່ແລ້ວ. ບັດນີ້ຕໍ່ໄປເດ? ຕໍ່ໄປກໍມີແຕ່ກິນຫຼິ້ນທຳມະດານີ້ກໍ ອໍ ມີແຕ່ເອົາໄກ່ເອົາຫຍັງມາເອີ້ນໃສ່ ແລ້ວກໍຫຼິ້ນກິນກັນ ແລ້ວກໍແລ້ວເນາະ. ແລ້ວກໍສິ່ງກິນຫຼິ້ນ ກິນຫຼິ້ນທຳມະດາ ແລ້ວກໍພາດຽວເລີກເມືອ. ຜູກຄໍຕອກແຂນເຈົ້າຈ້ຳຢູ່ບ້ານພຸ້ນອີກ. ອໍ ຍັງ ບັດນີ້ ຈັກໂມງມັດແຂນເຈົ້າຈ້ຳ? ຍັງບໍ່ທັນຮູ້ວ່າຈັກໂມງ ອີງຕາມມັນແລ້ວເຮັດກິນຢູ່. ໂດຍ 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 ເພາະວ່າມື້ກິນມື້ຫຼິ້ນມື້ນີ້ເດ້ ຄ່ຳກໍຢ່າ ແນວໃດກໍຕາມ ສະເພາະມື້ກິນ ໂດຍ ຢູ່ໃນສາມມື້ ສາມຄືນ ແນວນັ້ນ ຖືວ່າຄົນລະແມ່ນໃຫ້ຢູ່ບ້ານເບິດໃນສາມມື້ສາມຄືນ ໃຫ້ອອກໄປກໍຖືວ່າ ໄປກໍບໍ່ໃຫ້ນອນ ໄປມາ ໄປກໍໃຫ້ມາເນາະ ແຕ່ວ່ານັກທ່ອງທ່ຽວກໍຍັງມາຫຼິ້ນມາທ່ຽວໄດ້ ໄດ້ ສະບາຍວ່າຊັ້ນຊະເນາະ. ບໍ່ໝາຍຄວາມວ່າເຮົາລ້ຽງແສງແລ້ວຊິບໍ່ໄດ້ໃຫ້ນັກທ່ອງທ່ຽວເຂົ້າມາບໍ່ເນາະ ຖືວ່າມາໄດ້ ຫຼືວ່າມາຫຼິ້ນມາມ່ວນມາຊື່ນ ມາ ນຳກັນກໍໄດ້ ທ່ອງທ່ຽວມາຊົມເຊີຍນຳດຽວນີ້ແຫຼະ. ໂດຍ ໂດຍ ເອົາ ຂອບໃຈເດີ ອັນນີ້ກໍຊິແມ່ນເຈົ້າຈ້ຳເນາະ ເຈົ້າຈ້ຳເນາະ ເອົາ ຂອບໃຈ ຂອບໃຈຫຼາຍໆ. ໂອ້ ພີ່ນ້ອງພີ້ ກໍມີທັງ ສະບາຍດີ ໂອ້ ເອົາ ດຽວມາເລາະເບິ່ງທາງນີ້ກ່ອນ ນີ້ ທາງນີ້ກໍກຳລັງອັນນັ້ນຢູ່ ຂາຍເຄື່ອງນຳເນາະ. ປາດໂທ້ ທາງນີ້ ໂອ້ ພີ້ ເຈົ້າຈ້ຳຢູ່ພີ້ ຈ້ຳແລ້ວພີ້ ອັນນີ້ຈ້ຳຂອງແທ້ ປາດໂທ້ ເຈົ້າ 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 ໂອ້ FC ບ່າວຕຽງຄຳນາກາຍຈົນເບິດເລີຍນີ້ພີ່ນ້ອງເອີຍ. ເອົານະ ພາທີມງານອ້າຍນ້ອງເຮັດກິນ ພີ້ ໂອ້ ມີ ອ້າຍນ້ອງເຮັດກິນປັນທຶນຊະກ່ອນ. ອໍ ພີ້ ມີຄົນຫຼໍ່ອີກໄດ໋ນີ້ພີ່ນ້ອງ ຢູ່ໃນນີ້ ກິນເຂົ້າຄົມ ເຂົ້າຕົ້ມຄົນລະກີບໜຶ່ງ. ໂອ້ ຄັກຂະໜາດເດ້ ຊົງຜົມກໍຄັກວ່າ ພວກອັນນ່າ ພວກເຮັດກິນນີ້ມັນຮ້ອນທ້ອງແລ້ວ. ໂດຍ ໂດຍ ໂອ້ ຢືມເປັນພະເອກເລີຍເດີຜູ້ນັ້ນເດີ ນີ້ໆ ຜູ້ນີ້ ຢືມເປັນພະເອກເລີຍເດີ. ໂອ້ ພະເອກບ້ານໜອງປິງ ບ້ານໜອງປິງເດ້ນີ້ໄດ໋. ໂອ້ ອາຫານການກິນເພິ່ນກຳລັງກິນນີ້ເນາະ ນີ້ນະ ກຳລັງເຮັດກິນນີ້ເນາະ ກຳລັງເຮັດກິນ ຜູ້ສາວກໍມີ ພີ້ ສາວໜອງປິງ ແມ່ນຢູ່ບໍ່? ແມ່ນບໍ່ລະ? ແມ່ນບໍ່? ນ້ອງຢູ່ໜອງປິງເລີຍຫວາ? ແຕ່ລະຄົນນີ້ກຳລັງເຮັດຫຍັງກິນນີ້? ກຳລັງເຮັດຫຍັງກິນ? ເຮັດກິນຫຍັງ? ເຮັດຫຍັງກິນ? ເຮັດກິນຫຍັງ? ໂອ້ ກິນຮອດງົວພຸ້ນເນາະ. ພີ້ໆ ໂອ້ ແມ່ນອີ່ຫຍັງເນາະ? ຊື່ຫຍັງແດ່ນີ້? ແຕ່ລະຄົນນີ້ຊື່ຫຍັງແດ່ນີ້? ບໍ່ມີຊື່. ບໍ່ ເຈົ້າບໍ່ມີຊື່? ໂອ້ ຈ້າງ ສາວໜອງປິງຊິບອກຊື່ບ້ານ. ຊື່ຫຍັງລະ? ຮະ? ຊື່ກີ້. ກີ້. ເອົາ ລາວບໍ່ມີຊື່ເນາະຜູ້ນັ້ນເນາະ. ໂອ້ ລາວບໍ່ມີຊື່. ຄົນມີຜົວແລ້ວຊິບໍ່ບອກຊື່ ແມ່ນບໍ່ລະ? ຄົນມີຜົວແລ້ວລະຊິບໍ່ບອກຊື່. ເອົາ ບັນຍາກາດພີ່ນ້ອງ ບັນຍາກາດ ບັນຍາກາດການຫຼິ້ນການກິນລ້ຽງແສງເນາະ ລ້ຽງແສງຢູ່ບ້ານໜອງປິງພີ່ນ້ອງ ບ້ານໜອງປິງ. ທຳມະຊາດ ທຳມະຊາດ. ມີຜົວເຖົ້ານຳອີກກໍມີ. ບັນຍາກາດການລ້ຽງແສງເນາະ ເພິ່ນກໍຈະມີເອົາເຄື່ອງເອົາອີ່ຫຍັງມາຂາຍຫຼາຍເລີຍນີ້ເນາະ. ແລ້ວຮີດແລ້ວຄອງຄອບ ເຂົາເອີ້ນວ່າຄອບຜີຄອບສາງແລ້ວລຽບຮ້ອຍກໍ ຊາວບ້ານກໍຊິມາຫຼິ້ນມາກິນ. ຕອນນີ້ເພິ່ນກຳລັງເຮັດກິນຢູ່ເນາະ ຈັກໜ້ອຍເຮັດກິນແລ້ວເພິ່ນກໍຊິເອົາອາຫານມາລ້ຽງຊາວບ້ານເບິດທຸກຄົນ. ຄົນໃນບ້ານເຮົາເບິດບໍ່ນີ້ ມາຂາຍນີ້ໄດ໋? ອໍ ໂອ້ ຄັກໆໆ ບັນຍາກາດ ພີ່ນ້ອງບ້ານໜອງປິງ ເພິ່ນມາຫຼິ້ນ ເຂົາເອີ້ນວ່າລ້ຽງແສງເນາະ ເປັນຮີດຄອງປະເພນີຂອງໝູ່ບ້ານທີ່ວ່າຕ້ອງໄດ້ເຮັດທຸກປີ ຕ້ອງໄດ້ຄອບທຸກປີ ເພາະວ່າກ່ອນຊິເປີດຖ້ຳເປີດຫຍັງ ເພິ່ນກະຊິໄດ້ຄອບໄດ້ໄຂວ້ຢູ່ນີ້ລະພີ່ນ້ອງ. ໂອ້ ຂາຍຫຍັງເນາະນີ້ເນາະ? ຮະ ຂາຍຫຍັງ ຂາຍຫຍັງ ຂາຍອີ່ຫຍັງແດ່ນີ້? ຮະ ສາວໜອງປິງບໍ? ສາວບ້ານເລີ? ເອົາ ບອກໃຫ້ແມ່ວ່າຂາຍຫຍັງ? ເອົາ ບໍ່ຂາຍອາຍ ບໍ່ຂາຍອາຍບໍ? ຄົນມາງານນີ້ຂາຍໃຫ້ເບິດ ຍົກເວັ້ນອ້າຍຕຽງຄຳນາກາຍແມ່ນບໍ່? ບໍ່ຂາຍໃຫ້ແມ່ນບໍ່? ບໍ່ຂາຍແມ່ນບໍ່? ໂອ້ ອັນນີ້ແມ່ນຫຍັງອັນນີ້? ອັນຈັກພັນນີ້ ເພິ່ນຖາມນີ້. ໂອ້ ເນາະ ຢາກຊື້ກໍບໍ່ຂາຍບາດນີ້. ເອົາ ເຮັດແນວໃດບາດນີ້? ຜູ້ໃດເຈົ້າຂອງຮ້ານນີ້? ສອງຄົນ. ເຈົ້າຂອງຮ້ານບໍ່ເບິ່ງຮອດໜ້າ. ລູກຄ້າ ໂອ້ຍ ມີແຕ່ເພື່ອນເຈົ້າຂອງຮ້ານເບິ່ງ. ໂອ້ ແລ້ວ ແລ້ວ ບໍ່ໄດ້ລູກເຂີຍດອກແມ່ເຖົ້າເອີຍ ເບິ່ງຄັກລະ ອາຍໆ ພາຊິບໍ່ໄດ້ລູກເຂີຍແທ້ເນາະ. ເອົາ ບາດນີ້ຂ້ອຍແຮ່ງເປົ່າເຕັກແລ້ວ ບາດນີ້ ເອົາ ໄປແລ້ວ ໄປແລ້ວ ໄປແລ້ວ. ໂອ້ຍ ເຂົາບໍ່ຈ່າຍໃຫ້ຜູ້ສາວ ເຂົາກໍບໍ່ເບິ່ງໜ້າ. ເອົາ ກໍເບິ່ງກ່ອນລະວ່າຈັ່ງໄດ້ຈ່າຍເນາະ ບໍ່ເບິ່ງຮອດໜ້າໃຫ້ ດຽວຊິຮູ້ຊື້ໃຫ້ກິນ. ແມ່ເຖົ້າ ແມ່ເຖົ້າ ສະໄໝຕອນແມ່ເຖົ້າຍັງສາວກໍເປັນແບບນີ້ຫວາ? ບໍ່ເປັນເນາະ. ຢາກໃຫ້ ເຂົາຂີ້ຮ້າຍ ເຂົາບໍ່ກ້າເວົ້ານຳ. ຢາກໃຫ້ໄດ້ອັນເຄິ່ງໜຶ່ງຂອງແມ່ເຖົ້າເດ້ເນາະ. ແມ່ເຖົ້າຢາກໄດ້ແລ້ວ ຢາກໄດ້ລູກເຂີຍ. ນັ້ນ. ໄປເດີແມ່ ມາແມ່ ແມ່ຄ້ານະ ມາແມ່ ມາແມ່ ຊິຊື້ນີ້ນະ ຢາກຊື້ ແມ່ຄ້າບໍ່ຂາຍໃຫ້ດຽວນີ້. ໂອ້ຍ ເອົາໄດ້ບໍ່ ໄປແລ້ວໄດ້ບາດນີ້ເອີຍ. ບໍ່ຂາຍເດ້ ເອົາໄປເລີຍໄດ້ນີ້ໄດ້. ມາ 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 ມາຂາຍໃຫ້ອ້າຍແມ່. ອໍ ເຮັດຫຍັງຊິໄດ້ກິນລະບາດນີ້? ເອົາໝົດເລີຍ ເຂົາບໍ່ຂາຍໃຫ້. ເອົາໄດ້ ອ້າຍຊິລັກເຂົາເມືອເລີຍແຫຼະ. ມາ ອັນເທົ່າໃດນີ້? ມາແມ່ ເອົາໃສ່ຖົງ. ແມ່ ແມ່ຄ້າພຽງ ເອົາ 10 ພັນ. ເຮົາຊິໄດ້ກິນຢູ່ບໍ່? ຮະ? ເປັນແນວນີ້ຜູ້ຄົນ. ໂອ້ຍ ຕາຍແລ້ວ. ປ້າບໍ່ງາມ. ເອົາໃສ່ຖົງ. ເຮີ້ຍ ຊື້ໄມ້ອາຍຢູ່ບໍ່? ຮະ? ໄດ້ແລ້ວ 2,000 ໄດ້ລູກເຂີຍເອີຍ. ຈັກພັນ? ອັນຈັກພັນ? ຢ່າຕົວະເດີ. ເອົາ 10 ພັນ. ເອົາ 20 ຊະ ເອົາ 20 ພັນ. ແມ່ຄ້າອາຍ ອາຍແມ່ເຖົ້າເດ້ ອາຍໂພດ. ເອົາໃບນ້ອຍບໍ່ ໃບໃຫຍ່? ຮະ? ເອົາໃບໃຫຍ່ບໍ່? ໃຫ້ແມ່ເຖົ້າໄດ້ເລີຍ. ດຽວຊິແຈກຢາຍ ດຽວຊິຊື້ຢາຍເດັກນ້ອຍ. ພໍບໍ່ 20? ພໍບໍ່? ເອົາ 30 ເອົາຕື່ມອີກ ເອົາ 30 ເອົາ 30 ເກັບອີກ ເກັບອີກ 30 ອາຍ ເອົາ 30. ແລ້ວເຈົ້າຂອງຮ້ານນີ້ບໍ່ແນ່ ບໍ່ແນ່ບໍ່ກໍ ອັນນີ້ບໍ່ເຈົ້າຂອງຮະ? ນີ້ແມ່ນເຈົ້າຂອງເຮົາອະ ບໍ່ແມ່ນສາວປີງອີກ ບໍ່ແມ່ນສາວໜອງປີງອີກ ສາວໜອງປີງມັນຂີ້ອາຍເນາະ. ສາວທີ່ໃດ? ສາວຍາແວດ ສາວຍາແວດ ສາວຍາແວດເຮົາກາຍມານີ້. ເຈົ້າຄືມາຢູ່ພີ້ຊະ? ເດີ ຈັກໜ້ອຍ ຈັກໜ້ອຍ ມາ ມາກິນຂະໜົມບາດນີ້. ມາ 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 ລຽນແຖວ ລຽນແຖວມາ ລຽນແຖວມາ. ເອົາ ມາເອົາເດີ ຊີມເດີ ໃຫ້ຊີມເດີ ບໍ່ແມ່ນໃຫ້ກິນ. ຈັກໜ້ອຍ ເອົາ ມາ ເອົາ ເຂົ້າແຖວ ເຂົ້າແຖວ ຜູ້ໃດໄດ້ລະອອກ. ເອົາ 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 ບາດນີ້ ເອົາ ກິນຫຼາຍ ເອົາ ຊີມຄົນລະອັນ ເອົາເລີຍ ເອົາເລີຍ ເອົາໄປເລີຍ. ໂອ້ໂຫ ມາເຍີະເລີຍບາດນີ້ ໃຜຍັງບໍ່ໄດ້ມາ. ເອົາໝົດນັ້ນມາ ເອົາ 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 ເອົາໄປເລີຍມາ ມາ ມາ ເອົາໄປ ໄປ ເອົາ ເອົາ. ເອົາ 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 ໃຜບາດນີ້? ເອົ້າ ໂອ້ ເອົ້າ ໂອ້ ເອົ້າ ເອົາມາອີກ 20 ພັນ ເອົາມາ ອັນນີ້ລູກ ແປັບໜຶ່ງເດີ ໃຜຜູ້ໃດຍັງບໍ່ໄດ້ ມາເຂົ້າຄິວ ມາເຂົ້າແຖວ ສຳລັບຄົນບໍ່ໄດ້ເດີ ຊິນັບເບິ່ງກ່ອນ ໜຶ່ງ ເຕັມບໍ່ພໍ ເອົາ ເອົາ ລູກ ເອົາ ໄດ້ແລ້ວບໍ່? ເອົາ ຍັງບໍ່? ເອົາ ໂອ້ ເອົາ ເກັ່ງຫຼາຍ ໂອ້ ໄດ້ກິນຄົນລະອັນເດີ ເອົາ ລູກ ເອົາ ໄດ້ແລ້ວບໍ່ເຮີ້ຍ? ຍັງບໍ່? ເອົາ ເອົາ ລູກ ເອົາ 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 ຍັງບໍ່? ເອົາ ໂອເຄ ໄປເບິ່ງກໍໄດ້ ເອົາ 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 ແມ່ເຖົ້າ ໂອ້ ຂອບໃຈເດີລູກເອີຍ ໃຫ້ລ່ຳໃຫ້ລວຍ ດຽວຊີມລອງເບິ່ງກ່ອນ ຕົ້ມຫວານເດ້ລູກເອີຍ ແມ່ເຖົ້າຈະກິນຕົ້ມຫວານນະດຽວ ມີປ່ຽນໄດ້ບໍ່? ປ່ຽນຕົ້ມຫວານສອງອັນ ປ່ຽນບໍ່ໄດ້ນະ ແມ່ເຖົ້າຈະກິນຕົ້ມຫວານ ດຽວເດີ ໄປຍັງບໍ່ໄດ້ ເດ້ ເຂົາມາໃໝ່ ໄດ້ເບິດແລ້ວບໍ່? ໄດ້ກິນລະ ກິນແລ້ວ ເອົາ ມີຫຍັງ? ແຈກຂະໜົມເພິ່ນຈັກໜ້ອຍໜຶ່ງ ດຽວໄປປິດຕົງນີ້ກ່ອນ ແຈກບໍ່ຄິດວ່າຊິຫຼາຍປານນີ້ ເອົາ ຂອບໃຈ ຂອບໃຈ ຂອບໃຈ. ເອົາ ຕອນນີ້ກະຕາມຮີດຕາມຄອງຢູ່ເນາະ ຕາມຮີດຕາມຄອງກະຊິມີການແຂ່ງເຫຼົ້າເນາະ ແຂ່ງກິນເຫຼົ້າ ອັນນີ້ກະສ່ວນຫຼາຍກະເປັນເຫຼົ້າ ເຫຼົ້າໄຫນີ້ແຫຼະ ກະຕາມຮີດຄອງ ຄຳວ່າລ້ຽງແສງນີ້ ເພິ່ນກະຊິມີຝ່າຍໜຶ່ງຊິເປັນຕົວແທນໃຫ້ກັບຜີເມືອງ ແລ້ວກະອັນໜຶ່ງກະເປັນຕົວແທນໃຫ້ກັບຊາວບ້ານ ຫຼືວ່າປະຊາຊົນ ຫຼືວ່າເປັນຄົນວ່າຊັ້ນຊະເນາະ. ເຂົາພວກເຮັດງົວ ງົວລະ ອັນນີ້ລະໄປເຮັດຫຍັງຕໍ່ນີ້? ອໍ ໄປກິນ ເພິ່ນກິນແລ້ວເຮົາກິນບາດນີ້ເນາະ. ອໍ ໃສ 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 ແບ່ງເອົາເປັນຈັກຝ່າຍນີ້? ສອງບໍ່? ເພາະວ່າຄົນເຂົາທຳໂບກທຳກຳ ຄົນບອກຂ້າງໃນ ໂອ້ ໄຜ່ ທາງໃດທາງກິນໄດ້ ຈັບມາຫົວແມ່ຈິບໍ ລາແມ່ຄວາມ ຈັບມາ ຈັບແມ່ກຳນີ້ ໂອ້ ມີຝ່າຍຜີກັບອັນນ່າ ກັບຝ່າຍຄົນ ຈັບ ຫາຄົນຈັບນີ້ ຈັບ ເຂົ້າ ເຂົ້າເດີ ກຽມແລ້ວ ກຽມແລ້ວ ເອົາໝົດແລ້ວນະ ແພ້ຄົນ ຊິໂຕພາຍຜີ ເອົາ ບໍ່ ເ ອົາອີກກຳໜຶ່ງນີ້ ເອົາຕົວນີ້ຄົນເອົາ ເອົາຕົວນີ້ ແຂ່ງ ເອົາ ເອົາໃຫ້ມັນຮູ້ໄປເຄິ່ງໜຶ່ງເລີຍ ລະຫວ່າງຄົນກັບຝ່າຍຜີ. ມາກິນພີ້ ມານີ້ກິນຢູ່ນີ້ໄດ້ ມາງ່າຍ ມາກາງນີ້ບໍ່ແມ່ນ ໄດ້ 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 ໄດ້ເລີຍ ພີ່ ພີ່ ຍັງພີ່ ໄດ້ບໍ່ ຕຽງເລີຍ ສຽງຜີໄດ້ບໍ່ນີ້ໄດ້ ລອດ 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 ທຳບໍ່ວ່າກໍກຳຂ້າງໃນອອກບໍ່ ເອົາກິນເຊື່ອແລ້ວບໍ່ແມ່ນ ເຮັດບາດນີ້ ເອົາ ຟັງ ຟັງເຂົາບອກ ຄົນ ເອົາ ຈະຈຳບໍ່ ໄດ້ ໄດ້ ໄດ້ບໍ່ກັບເຈົ້າ ມັນມີດອກຜູ້ໃສ່ຫັ້ນ ເອົາ ຕຸກູປະຕາ ມື້ນີ້ກິນເຫຼົ້າເອກເຫຼົ້າໂທນໃນ ກິນເຫຼົ້າເອກເຫຼົ້າພັນເຫຼົ້າເສັງ ເຫຼົ້າ ຄັນວ່າແພ້ ແພ້ຄົນແຫຼະ ໃຫ້ຄົນແພ້ຜີ ແມ່ນຜີ ແມ່ນຜີແກ່ຄົນ ຄົນແພ້ຜີເດີ ເຈົ້າມາຫາພະຄຳ ກິນເຫຼົ້າເອກເຫຼົ້າພັນເຫຼົ້າເສັງນີ້ແຫຼະ ເຂົາວ່າໃຫ້ເງິນໃຫ້ຄຳ ອັນນີ້ແຫຼະ ໃຫ້ເງິນໃຫ້ຄຳ ຊະນະບາດແພ້ ໃຫ້ເຮົາແພ້ ແພ້ຜີ ເອົາເລີຍ ເອົາເລີຍ ໃຫ້ແຮງເລີຍ ໃຫ້ຄົນແພ້ຜີເລີຍ ອໍ ໂຕ ເອົາລະພີ່ນ້ອງ ເອົາລະ ເອົາແລ້ວ ເອົາ ລະຫວ່າງຜີກັບຄົນ ເອົາ ຄົນແພ້ຜີ ແພ້ຄົນເບິ່ງເອົາ ໃຫ້ມີແຮງບາດນີ້ ງາມແທ້ເຮົາເອງເຮົາໂທເລີຍ ເຈົ້າຂ້າພະເຈົ້າ ເຮັດ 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 ຄົນແພ້ຜີບໍ່ລືມຜີແພ້ຄົນ ມາເບິ່ງນຳດຽວນີ້ລະ. ໃຊ່ເບິ່ງບາດນີ້ ໃຊ່ເບິ່ງ ໃຊ່ໄປເອົາ ເອົາ ໄປເບິ່ງພີ່ນ້ອງ ຊິເປັນໃຜ ຊິເປັນໃຜ ລະຫວ່າງຜີກັບຄົນ. ໃຊ່ໄດ້ທອນໄດ້ ລູກຫຼານເອີຍ ສີ່ຈອກເລີຍເດີ. ສົມມຸດວ່າຜີບໍ່ແພ້ກໍມາໃສ່ຄົນ ສີ່ຈອກ ຄົນບໍ່ແພ້ໄປໃສ່ຜີສີ່ຈອກ ໃສ່ທອນໄດ້ ໃສ່ທອນ ຈອກດຽວນະ. ໂອ້ ສີ່ຈອກນະ. ມີແຮງ ຄວາມເຈັບໄດ້ໄຂ້ຢູ່ມີບາດ ມື້ນີ້ກະສັນ ມື້ງາມ ມື້ນີ້ມື້ລ້ຽງແສງລ້ຽງເຮືອ ເກີອີ່ມຈຸກຸນຜູ້ຕາເຈົ້າມະຫາປັກຄຳ. ຄົນຍອມແລ້ວ ກິນຫຼາຍ ໃນການກິນຫຼາຍ ດີແລ້ວ ດີແລ້ວ ດີບໍ່ແພ້ຄົນ ປົກປັກຮັກສາ ນັ່ງຟັງກິນໜ້າ ມາຫາກິນ ຫາກິນ ເພື່ອເຈັບຕີນເຈົ້າ ມາທ່ຽວມາຊົມ ກໍໃຫ້ຢູ່ດີມີແຮງ ໃຫ້ຕະຫຼອດປອດໄພ ກິນເກັ່ງນະ ປີນີ້ຕໍ່ໄປ ກິນຜູ້ດຽວນະ ໝົດຄືນ ໂອ້ຍ ດຽວເລີຍ ມັນແພ້ມັນແລ້ວ ສາມຈອກ ສາມ ສາມ ທອນສາມ ເອົາ ເພິ່ນວ່າຖ້າການແຂ່ງຂັນ ຄົນແພ້ຜີ ຄົນຊະນະຜີ ແລະ ຊາວບ້ານຊິຢູ່ດີມີແຮງເນາະ. ອັນນີ້ກໍເປັນຮີດຄອງປະເພນີວັດທະນະທຳອັນໜຶ່ງ ຮີດຄອງປະເພນີອັນໜຶ່ງຂອງຊົນເຜົ່າ ຫຼືຂອງທ້ອງຖິ່ນເນາະ ຕາມຄວາມເຊື່ອ. ບໍ່ຕຽງກໍເອົາມາໃຫ້ພີ່ໃຫ້ນ້ອງໄດ້ເບິ່ງສ່ຳນີ້ເນາະ ພີ່ນ້ອງເນາະ. ເອົາ ຢາຍເຂົ້າຕົ້ມ ເອົາແລ້ວ ໃຫ້ເຂົາອອກໄປຖ່າຍ ຖ່າຍໄປເລີຍລະ. ເອົາແລ້ວອອກເດີ ເອົາແລ້ວອອກເດີ ໃຫ້ເອົາແລ້ວອອກ ໃຫ້ເອົາແລ້ວອອກ ເອົາຜູ້ໃໝ່ມາ. ເອົາ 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 ຢາຍເຂົ້າຕົ້ມແລ້ວພີ່ນ້ອງບັດນີ້. ໂອ້ ເອົາ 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 ມາແລ້ວ ມາແລ້ວ ມາເດີ ເຂົ້າຕົ້ມເດີ ຄົນລະອັນເດີ. ໄປ ໄປ ໂອ້ ໄປ ໄປ ຈັບເອົາ ອັນໜຶ່ງອອກ ອັນໜຶ່ງອອກ ເຮັດຕູແນ່ ຈັບເອົາ ໂອ້ ເພິ່ນຕ້ອງເຮັດ ເພິ່ນຕ້ອງເຮັດໃຫ້ຍາດກັນໄປຊີ້ເດ້ພີ່ນ້ອງ ເຮັດໃຫ້ມັນຄຶກຄື້ນຫັ້ນນະ ເພິ່ນກໍເລີຍເຮັດໃຫ້ຍາດກັນເນາະ. ຢາຍບໍ່ຄົບ ມັນເປັນໂທດແລ້ວຜູ້ຢາຍ. ຢາຍເຂົ້າຕົ້ມ ຢາຍເຂົ້າຕົ້ມ ປິດທ້າຍ ປິດທ້າຍ ຢາຍເຂົ້າຕົ້ມປິດທ້າຍເດີ ໃຫຍ່ນີ້ແມ່ ເຂົ້າຕົ້ມປິດທ້າຍພີ່ນ້ອງ. ຖືວ່າປິດ ຫຼັງຈາກຢາຍເຂົ້າຕົ້ມນີ້ແລ້ວ ແລ້ວເພິ່ນກະຊິເມືອມັດແຂນຢູ່ເຮືອນເຈົ້າຈຳ ແລ້ວກະຈົບເນາະ. ສຳລັບຢູ່ນີ້ກະທຸກຄົນກະຊິຫຼິ້ນຊິກິນ ທັງອາຫານການກິນ ແລ້ວກະທັງເຫຼົ້າຢາປາແປ້ງ ກະພາກັນ ພ້ອມພາກັນກິນຢູ່ນີ້ເນາະ. ແບ່ງໆ ກິນໄດ້.